ແກະງານຕາຍເລີຍ. ແນ່ ແມ່ນເຈົ້າເຮັດແນວໃດນີ້ນະ? ຮະ? ຂ້ອຍຊິເອົາສະຕິກເກີ. ເຈົ້າຄືຊິມາເອົາງ່າຍເອົາດາຍແທ້? ມັນຜິດໄດ໋ແນວນີ້ນະ ເຈົ້າເຮັດນະ ມັນຜິດຕໍ່ລະບຽບໄດ໋. ພຸ້ນນະ ເຂົາມາແກະບັກຫຼາຍໆ ຂ້ອຍກໍມາແກະຂອງເຂົາ ມັນຊິຜິດອີ່ຫຍັງ? ເຈົ້າຊິມາເຮັດແນວນີ້ມັນບໍ່ໄດ້ ມັນຜິດຕໍ່ລະບຽບກົດໝາຍ. ອີງຕາມກົດໝາຍທາງຫຼວງພາກທີ 9 ມາດຕາທີ 70 ຂໍ້ທີ 6 ນີ້ນະ ເພິ່ນບອກນະ ຫ້າມທຳລາຍ ຫ້າມທັບມ້າງ ທຸກສິ່ງທຸກຢ່າງຂອງທາງຫຼວງນີ້ນະ ເພື່ອຄວາມປອດໄພຂອງພໍ່ແມ່ປະຊາຊົນ ກໍຄືຄົນລາວທົ່ວປະເທດທີ່ເດີນທາງໄປມາໃຫ້ສະດວກສະບາຍນີ້ນະ ຫ້າມໄປທຳລາຍ ໄປທັບມ້າງ ທຸກສິ່ງທຸກຢ່າງກໍຄືບໍ່ໃຫ້ທຳລາຍນະ ດຽວນີ້ນະ ໃຫ້ຮັກສາ. ແມ່ນຫຍັງ ເປັນຫຍັງກັນນີ້ ຮະ? ເດ້ ອີຕາຫ່າເດ ຢູ່ຊື່ມາເວົ້າໃຫ້ຂ້ອຍ. ຂ້ອຍເຫັນບັກຕວນມື້ວານມາແກະເອົາເລາະແກະເອົານີ້ ແລ້ວຂ້ອຍມາແກະເອົານຳມັນຊື່ໆ. ອ້າວ ໂຕເຮັດແນວນີ້ກໍບໍ່ຖືກແຫຼະ ມຶງບໍ່ຮູ້ຫວາມັນຜິດກົດໝາຍນະ. ທີ່ຜ່ານມານະ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ເພິ່ນໄດ້ເອົາໃຈໃສ່ໃຫ້ພໍ່ແມ່ປະຊາຊົນ ກໍຄືຄົນທົ່ວປະເທດນີ້ນະ ໄດ້ສ້ອມແປງເສັ້ນທາງນີ້ນະ ເຮັດແລ້ວເຮັດອີກ ເພື່ອໃຫ້ໄດ້ຊົມໃຊ້ນະ. ພວກເຈົ້າຊິມາແກະມາທຳລາຍ ຊິມາທັບມາມ້າງ ມັນບໍ່ແມ່ນແລ້ວ. ສຳລັບເສັ້ນທາງ 13 ໃຕ້ເສັ້ນນີ້ນະ ນັບແຕ່ກິໂລແມັດ 71 ຫາກິໂລແມັດ 346 ລວມກັນແລ້ວ ລວງຍາວທັງເບິດນີ້ 275 ກິໂລແມັດນີ້ນະ ຮອດທ່າແຂກພຸ້ນນະ ເພິ່ນເຮັດໃຫ້ສະດວກສະບາຍ ການໄປການມານະວ່ອງໄວຂຶ້ນ. ເບິ່ງແມ້ແຕ່ເກົ່ານະ ກ່ອນຊິໄປຊິມານະ ໃຊ້ເວລາບັກດົນໆ ເປັນຫຼຸມເປັນບວກ. ຕອນແຕ່ກີ້ຫຼິ້ນໝາກລີ້ກັນກໍໄດ້ ຄວາມມັນເລິກຫັ້ນນະ. ແຕ່ວ່າຕອນນີ້ນະ ເຈົ້າເຫັນບໍ່? ເຈົ້າເຫັນບໍ່ຖະໜົນຫົນທາງນະ? ກ້ຽງໄປຮ້ອຍ ກ້ຽງກວ່າໜ້າເຈົ້າອີກ. ຮອດຫຼັກເສົາເຍືອງທາງ ເພິ່ນກໍເຮັດໃຫ້, ຮອດເສັ້ນມ້າລາຍມ້າຫຍັງ ເພິ່ນກໍເຮັດໄປເບິດ, ຮອດຮາວກັ້ນທາງ ທຸກສິ່ງທຸກຢ່າງເພິ່ນໃສ່ແສງກັນອຸບັດຕິເຫດອີກ. ຕ້ອງຄິດຄຳນຶງຮັກສາຊ່ອຍກັນແມ້ ເຮົາຄົນລາວນະ ຊ່ອຍກັນຮັກສາຊ່ອຍກັນ. ແນວໃດມັນບໍ່ແມ່ນຂອງຜູ້ໃດມາເຮັດ, ມັນເປັນຂອງລວມຂອງຊາດ, ຕ້ອງໄດ້ຮັກສາ. ໂອ້ ໝໍນີ້ເນາະ. ເຈົ້າຮູ້ບໍ່ ກ່ອນຊິເປັນຖະໜົນຫົນທາງທີ່ສວຍງາມ ໃຫ້ເຈົ້າໄດ້ຍ່າງໄດ້ອັນນັ້ນ ສະດວກສະບາຍຄືທຸກມື້ນີ້ນະ ທາງກົມຂົວທາງເພິ່ນຫັ້ນນະ ເພິ່ນກູ້ຢືມມາຈັກຫຼາຍໆລ້ານໂດລາ ເພື່ອມາເຮັດຖະໜົນຫົນທາງໃຫ້ເຈົ້າສະດວກສະບາຍ. ເຈົ້າຊິມາເຮັດແນວນີ້ນີ້ຫວາ? ເອົ້າ ພວກເຈົ້າຊິມາເດືອດມາຮ້ອນອີ່ຫຍັງ? ຜູ້ໃດຊິມາຈັບມາໄໝຂ້ອຍ? ຮະ? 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 ໂອ້ ໂຕຢ່າເວົ້າຈັ່ງຊັ້ນບັກຫຳ. ປັດຈຸບັນນີ້ເສັ້ນທາງ 13 ໃຕ້ນະ ນັບແຕ່ນີ້ນະ ເພິ່ນເຮັດ 100% ແລ້ວ ບໍ່ວ່າໃຜຊິມາທຸບມາມ້າງ ນັບແຕ່ປ້າຍຈະລາຈອນ, ຫຼັກປະກັນໄພ, ຫຼັກຈະລາຈອນ, ຮາວເຫຼັກ, ຫຼັກມ້າລາຍ, ເສົາໄຟເຍືອງທາງ, ທຸກສິ່ງທຸກຢ່າງທີ່ເພິ່ນເຮັດນັ້ນນະ ລ້ວນແລ້ວແຕ່ແມ່ນຂອງພັກຂອງລັດ. ແລ້ວຜູ້ໃດມາທັບມ້າງທຳລາຍ ຊິມາແກະມາງ່າຍມາທຸກສິ່ງຢ່າງຫັ້ນແຫຼະໄປ ເພິ່ນຈະປັບໃໝໃສ່ໂທດເລີຍ ໃຫ້ເຂົ້າໃຈເດີ. ນອກຈາກເສັ້ນທາງເລກ 13 ໃຕ້ນີ້ນະ ເພິ່ນສ້າງສຳເລັດແລ້ວ, ທາງກົມຂົວທາງ, ກະຊວງໂຍທາທິການ ແລະ ຂົນສົ່ງ ເພິ່ນກໍຍັງສືບຕໍ່ກໍ່ສ້າງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດໃນຂົງເຂດທົ່ວປະເທດ ເພື່ອໃຫ້ໄປມາມີຄວາມສະດວກສະບາຍ ແລະ ກໍໃຫ້ການສົ່ງສິນຄ້າວ່ອງໄວປອດໄພອີກດ້ວຍ. ລະຂ້ອຍຊິບອກເຈົ້າອີກເດີ ພໍ່ລຸງແມ່ປ້ານ້າບ່າວນ້າສາວເຈົ້າ ໃຫ້ເຈົ້າໄປບອກເພິ່ນແດ່. ໃນເມື່ອເສັ້ນທາງມັນສະດວກສະບາຍນະ ໄປມາງ່າຍຫັ້ນນະ ໃນການຂີ່ລົດຂັບລົດຂັບລາງຫັ້ນນະ ໃຫ້ເບິ່ງຄວາມໄວ ຢ່າສູ່ແມ່ນຢຽບແທ້ຢຽບວ່າ ຢຽບເອົາແທ້ເອົາວ່າ ເພາະວ່າທາງດີເດ້. ບັດເຈົ້າໜ້າທີ່ເພິ່ນຈັບຄວາມໄວເພື່ອຫຍັງຮູ້ບໍ່? ເພື່ອຄວາມປອດໄພຂອງພໍ່ແມ່ປະຊາຊົນທົ່ວປະເທດນີ້ນະ ເພິ່ນຈັບຄວາມໄວບໍ່ໃຫ້ໄວເກີນ ເພິ່ນຢ້ານ ເພິ່ນເປັນຫ່ວງວ່າບໍ່ໃຫ້ຂີ່ໄວ ຢ້ານເກີດອຸບັດຕິເຫດຕາຍຫັ້ນ. ຢ້ານຕຳກັນ. ເຂົ້າໃຈບໍ່? ຢ້ານຕາຍ ຮູ້ບໍ່? ເພິ່ນເປັນຫ່ວງຊີວິດເຮົາ. ເພິ່ນບໍ່ໄດ້ໄປໂທດເຈົ້າໜ້າທີ່ວ່າເພິ່ນຈັບຄວາມໄວປັບໃໝໃສ່ໂທດ ບໍ່ແມ່ນໃດ. ເພິ່ນເປັນຫ່ວງ ເພິ່ນໃຫ້ຈຳກັດສ່ຳນັ້ນ ແລ່ນເທົ່າໃດ 50 70 ບໍ່ 80 ຫຍັງ ອັນນີ້ເຈົ້າລະຢຽບ 120 120 ຢ່າເຮັດແນວນັ້ນນະ. ໂອ້ ເຮົາກໍບໍ່ຮູ້ວ່າເພິ່ນລົງທຶນຫຼາຍປານນີ້ເນາະ ກໍເຫັນດີນຳພວກອ້າຍແຫຼະ. ເວົ້າມານີ້ເຂົ້າໃຈແລ້ວເນາະ. ສະນັ້ນ ນັບແຕ່ມື້ນີ້ເປັນຕົ້ນໄປ ໃຫ້ຮັກສົມຮັກສາຊ່ອຍກັນ. ທາງຫຼວງນີ້ເປັນຂອງປະເທດ ຂອງຊາດ ຂອງພວກເຮົານຳກັນ. ເງິນພາສີນີ້ນະ ທີ່ເພິ່ນເກັບຈາກພວກເຮົານີ້ນະ ເພິ່ນກໍມາກໍ່ສຸມໃສ່ທາງນີ້ນະ ເພື່ອໃຫ້ໄປສະດວກສະບາຍເຊື່ອມຕໍ່ປະເທດເຮົານີ້ນະ. ເຂົ້າໃຈແລ້ວບໍ່ເວົ້ານີ້ນະ? ໂອ້ ໂດຍ ຂອບໃຈພວກເອື້ອຍພວກອ້າຍເດີ. ອັນຕໍ່ໄປພວກນ້ອງກໍຊິບໍ່ເຮັດອີກແລ້ວແຫຼະ ຊິໄປບອກຊາວບ້ານອີກ ບໍ່ໃຫ້ເຮັດແບບນີ້. ເອົາ ແຕ່ນີ້ຕໍ່ໄປຮັກສາຊ່ອຍກັນ. ກູຮ້ອນຍ້ອນມຶງນີ້ລະ ໜ້າກູຈົນແດງໝົດ ຫ່າມັນນີ້. ອູ້.